ນີ້ ມື້ນີ້ເຮົາຊິພາ FC ຫຼືລູກຄ້າເນາະ ມາເບິ່ງເຮືອນສະໄຕໂມເດີນເນາະ. ມາເບິ່ງເລີຍພີ່ນ້ອງ ວ່າຢູ່ໃນເຮືອນນີ້ມັນມີຈັກຫ້ອງເນາະ. ພາມາເບິ່ງເລີຍ. ໂຕນີ້ຊິເປັນລະບຽງເນາະ ບ່ອນນັ່ງຫຼິ້ນເນາະ ໂຕນີ້ເນາະ. ເຂົ້າມາກໍຈະເປັນຫ້ອງໂຖ ຫ້ອງໂຖເນາະ. ໂຕນີ້ຫ້ອງນອນ ຫ້ອງນອນ ໂຕນີ້ຫ້ອງນອນເດີ ຫ້ອງນອນ ມີຫ້ອງນ້ຳພ້ອມພີ່ນ້ອງເນາະ ມີຫ້ອງນ້ຳພ້ອມເດ້. ໂຕນີ້ຊິເປັນຫ້ອງນ້ຳ ແລ້ວກໍຫ້ອງນອນເນາະ ໜຶ່ງຫ້ອງນອນ. ແລ້ວກໍນີ້ຈະເປັນທາງຍ່າງເນາະ. ໂຕນີ້ກໍຊິເປັນຫ້ອງນອນນີ້ພີ່ນ້ອງເນາະ. ຫ້ອງນອນໂຕນີ້ກໍຊິກວ້າງ ແຕ່ບໍ່ມີຫ້ອງນ້ຳພີ່ນ້ອງເນາະ. ໂຕນີ້ກໍເປັນຫ້ອງນອນຄືກັນພີ່ນ້ອງ ນີ້ ງາມຈັ່ງຊີ້ເດ້ເນາະ. ໂຕນີ້ຊິເປັນຫ້ອງຄົວເນາະ. ນີ້ກໍເປັນບ່ອນຊັດເຕີເນາະ. ນີ້ຊິເປັນຫ້ອງນ້ຳເນາະ. ງາມໆຈັ່ງຊີ້ເດ້ເນາະ. ໂຕນີ້ຊິເປັນທາງອອກໜ້າບ້ານເດີ ທາງອອກໜ້າບ້ານ.